ຫຼາຍຄົນງົງ, ລູກສອນບອກທິດທາງຢູ່ຖະໜົນເສດຖາທິລາດ ນະຄອນຫຼວງວຽງຈັນ. ວັນທີ 9 ທັນວາ 2025 ຜູ້ຂັບຂີ່ສ່ອງແສງວ່າ ການແຕ້ມເສັ້ນລູກສອນບອກທິດທາງບາງຈຸດຢູ່ຖະໜົນເສດຖາທິລາດ ລະຫວ່າງສີ່ແຍກຮ້ານປຶ້ມແຫ່ງລັດຫານ້ຳພຸ ປາກົດເຫັນລູກສອນບອກທິດທາງເຊິ່ງໜ້າໃສ່ກັນ. ເວລາເລີ່ມປະຕິບັດນຳໃຊ້ ອາດຈະເຮັດໃຫ້ຜູ້ຂັບຂີ່ສັບສົນໃນການສັນຈອນ.